ອັນເຈົ້າຄຸຍໄດ້ນີ້ ອາຍຸປະມານເທົ່າໃດຜູ້ບ່າວນະ? ເວົ້າໃຫ້ບໍ່ໄດ້. ຮະ? ແນວໃດກໍໄດ້ນະ ຄະແນນລົມເຂົ້າໃຈກັນນະ. ໂອ້ ແນວໃດກໍໄດ້. ບໍ່ໄດ້ແບບນີ້ນະ. ໂອ້ ແຕ່ວ່າເວົ້າເປັນຂອບເຂດນະ ແບບວ່າເຖົ້າຫຼືໜຸ່ມແບບນີ້ນະ. ໂດຍ ອາຍຸ ໜຸ່ມຫຼາຍກໍບໍ່ເອົາ ເຖົ້າຫຼາຍກໍບໍ່ເອົາ. ໂອ້ ລະ ພໍປະມານ. ເອົາ ພໍປະມານ ອາຍຸເທົ່າໃດລະ? 50 ລົງມາ ຈັ່ງວ່າ 50 ລົງມາ ຫຼືວ່າ 50 ປາຍນິດໆກໍໄດ້. ອະນຸໂລມໃຫ້ໄດ້ຢູ່. ແມ່ນ ແຕ່ວ່ານ້ອຍຫຼາຍກໍບໍ່ເອົາ ແບບອາຍຸ 27 28 ນີ້ກໍບໍ່ປານໃດນະ. ແຕ່ວ່າຢ້ານເດັກນ້ອຍມັນບໍ່ເປັນເຮືອນເປັນຊານ ສົມມຸດວ່າເອົາກັນກໍ ອໍ ຢາກໄດ້ອາຍຸຫຼາຍໆແດ່ເນາະ. ຄວາມຄິດເຂົາກໍຊິເປັນຜູ້ໃຫຍ່ແດ່. ລະສະເປັກໜ້າຕາເດ້ບາດນີ້? ໜ້າຕາກໍພໍປະມານໂອເຄແດ່ແຫຼະ. ອ້າວ ພີ່ນ້ອງເອີຍ ໂດຍ ເປີດພາບຂຶ້ນກໍໄດ້ ຍັງຢູ່ເຮືອນປ້າອອດຢູ່ ພີ່ນ້ອງເອີຍ. ນີ້ເດ້ ພີ່ນ້ອງເອີຍ ປ້າແຕວກໍຢູ່ນີ້. ພໍດີວ່າເຮົາຊິມາສຳພາດລູກປ້າແຕວ ພີ່ນ້ອງເອີຍ ມາຖາມເພິ່ນເລື່ອງຄູ່ຄອງນີ້ແຫຼະ ພີ່ນ້ອງເອີຍ ເພາະວ່າເພິ່ນວ່າຍັງໂສດ ເພິ່ນວ່າຢາກເປີດໃຈ ລອງຫາຜູ້ບ່າວມາຄຸຍວ່າຊັ້ນ ພີ່ນ້ອງເອີຍ. ແຕ່ວ່າເລື່ອງຊິເປັນຈັ່ງໃດກໍໄປຄຸຍກັບເພິ່ນເລີຍ ເພາະວ່າເຮົາບໍ່ຮູ້ລາຍລະອຽດເດ້ ພີ່ນ້ອງ ຕ້ອງຖາມຈາກປາກເພິ່ນເລີຍ ວ່າຊື່ສຽງຂອງເພິ່ນວ່າຈັ່ງໃດເນາະ ພີ່ນ້ອງ. ປ້າແຕວອະນຸຍາດຢູ່ບໍ່ນີ້ ປ້າແຕວ? ສະບາຍດີເດີ. ອະນຸຍາດ. ບໍ່ໄດ້ວ່າແນວໃດ. ຢາກໄດ້ລູກເຂີຍບໍ່? ຢາກໄດ້ຢູ່ ລູກເຂີຍກໍພໍໄດ້ເອົາມາລ້ຽງມານີ້ແຫຼະ. ອໍ ຢາກໄດ້ແຫຼະເນາະ ບໍ່ມີຜູ້ເພິ່ງຜູ້ອີງ ກະດົກທຸກຍາກ. ອໍ ແຕ່ວ່າບໍ່ໄດ້ລ່ຳໄດ້ລວຍ. ຢ້ານໝູ່ຮັບເຮົາບໍ່ໄດ້ຍາມທຸກນີ້ລະເນາະ. ຢ້ານໝູ່ຮັບເຮົາບໍ່ໄດ້ຍ້ອນເຮົາທຸກນີ້ແລ້ວ. ປ້າກໍມີລູກແມ່ຍິງຜູ້ດຽວນີ້ແລ້ວ. ຕາຍຫັ້ນກໍຜູ້ຊາຍມີລູກຫົກຄົນ. ໄດ້ລູກຜູ້ຍິງຜູ້ດຽວນີ້ ລາວໂສດບໍ່? ໂດຍ ໂສດ. ໂສດມາຈັກປີແລ້ວລາວ? ປີປາຍແລ້ວ ເປັນແມ່ຮ້າງ. ອໍ ລູກໜຶ່ງ. ດຽວຊັ້ນນະ ຄັນວ່າ ເຮັດວຽກຢູ່ປາໂລມາ. ເຈົ້າອະນຸຍາດແລ້ວ ຂ້ອຍຊິໄປຖາມລາວກ່ອນເດີ. ໂດຍ ອະນຸຍາດ ອະນຸຍາດ ຄັນແນວເພິ່ນມີຜູ້ມັກໝັ້ນທ່ານໃຫ້ອະນຸຍາດ. ໂດຍ ໂດຍ ສະບາຍດີເດີ. ໂດຍ ສະບາຍດີ. ໂຕຜູ້ງາມປານນີ້ກໍໂສດໄດ້ຈັ່ງໃດ? ອັນນີ້ເບິ່ງ ຖາມເບິ່ງກ່ອນ. ຂໍອະນຸຍາດເດີ ສາວຍຸຍເດີ. ໂດຍ. ອາຍຸຈັກປີແລ້ວສາວຍຸຍ? 30. 30 ລະ? ໂດຍ. ຄືວ່າ 30 ຄືຍັງໜຸ່ມແທ້ຊັ້ນນະ? 30 ໄດ໋. ຮອດບໍ່? ຂ້ອຍລະວ່າປະມານ 20 ອ່ອນໆນີ້. ບໍ່ ເພິ່ນເກີດປີໝູ 1995. ເກີດປີໝູ. ໂດຍ. ເກົ້າເທົ່າໃດອັນນະ? 95. 95 ໂອ້ ກໍບໍ່ຮອດແລ້ວ 30 ເນາະ. ໂອ້ຍ ໃສ່ເພີ່ມຮອດອາຍຸໃຫ້ຕົວເອງອັນນີ້. ເອົາ ແນະນຳຊື່ໃຫ້ FC ຮູ້ເລີຍວ່າຊື່ສຽງລຽງນາມວ່າແນວໃດກໍໄດ້. ຊື່ນາງຍຸຍ. ສາວຍຸຍ. ໂດຍ. ອາຍຸ 29 ປີເນາະ. 29 ກັບ 29. ແບບວ່າເຄີຍມີຄອບຄົວມາກ່ອນລະບໍ່ ຫຼືວ່າເປັນຜູ້ສາວສົດໆເລີຍ? ເຄີຍມີຄອບຄົວແລ້ວ. ແຕ່ປະກັນແລ້ວ. ເຄີຍມີແລ້ວ. ໂດຍ. ຫຼັງຈາກປະກັບຜົວແລ້ວນີ້ ເຄີຍຄົບຜູ້ບ່າວບໍ່ບາດນີ້? ບໍ່. ບໍ່ເຄີຍເລີຍ ໂສດມາເລີຍ? ໂດຍ ໂສດມາເລີຍ. ອໍ ແລ້ວມີຄວາມຄິດແບບໃດ ຈັ່ງຢາກວ່າມາເປີດໃຈ ຢາກຫາຜູ້ຄຸຍ ຜູ້ຮູ້ໃຈບາດນີ້? ລູກຢາກໄດ້ພໍ່. ລູກຢາກໄດ້ພໍ່. ລູກຖາມມີແຕ່ຢາກໄດ້ພໍ່ໃໝ່. ໂອ້ ພໍ່ເກົ່ານະບໍ່ເອົາວ່າ ເຮົາຢາກໄດ້ພໍ່ຄົນໃໝ່. ໂອ້ ລູກຢາກໄດ້ພໍ່ຜູ້ໃໝ່. ໂດຍ. ກໍເລີຍຢາກວ່າລອງໃຫ້ຢູທູບເບິ່ງ ສຳພາດເບິ່ງເນາະ. ແມ່ນ. ລະຂ້ອຍຊິຂໍຖາມເຂົ້າປະເດັນເລີຍເດີບາດນີ້. ໂດຍ. ລະເຈົ້າຕ້ອງການຄຸຍໃນຮັບໄດ້ນີ້ ເປັນສະເປັກແບບໃດນີ້? ແບບໃດກໍໄດ້ ຄະແນນດີ. ແບບໃດກໍໄດ້ ຄະແນນດີ. ໂດຍ. ລະເລື່ອງອາຍຸເດ້ບາດນີ້? ອາຍຸກະ ຮັບໄດ້ແຕ່ຄ່າໃດ? 30 ປາຍ ຫຼື 40 ປາຍນີ້ກໍໄດ້. 40 ລົງມາບໍ່ ຫຼືວ່າ 50 ລົງມາ? 50 ລົງມາ. 50 ລົງມາ. ໂອ້ 50 ລົງມາຮອດປະມານ 30 ເນາະ. ໂດຍ. ຄັນເດັກນ້ອຍຫຼາຍກໍບໍ່ເອົາ. ເດັກນ້ອຍຫຼາຍກໍບໍ່ເອົາ. ໂດຍ. ເອົາແລ້ວບາດ ບໍ່ມັກເດັກນ້ອຍ. ບໍ່ມັກເດັກນ້ອຍ. ແຕ່ຄ່າ 30 ຂຶ້ນຫາ 50 ລົງມາ 60 ເດ້. 60 ນີ້ຢາກຍອມບໍ່? ໃຫ້ເຈົ້າເວົ້າຕົງໆເລີຍໄດ໋ ເທື່ອເພິ່ນອາຍຸຮອດແລ້ວເພິ່ນບໍ່ກ້າທັກມາເນາະ. ຈັກຊິວ່າແນວໃດ. ນະ ສະຫຼຸບໃຫ້ເລີຍແລ້ວກັນ ເພິ່ນຮັບໄດ້ແຕ່ 50 ລົງມາຊະພີ່ນ້ອງເອີຍ. ແບບວ່າ ອັນ ມັກຜູ້ບ່າວນອກ ຫຼືຜູ້ບ່າວໄທ ຫຼືຜູ້ບ່າວລາວໃນໃຈນະ ຄິດຢາກໄດ້ນະ? ຜູ້ບ່າວທາງໃດກໍໄດ້. ຜູ້ບ່າວທາງໃດກໍໄດ້. ໂດຍ ຄະແນນເພິ່ນມັກຫັ້ນນະ ຄະແນນເພິ່ນມັກແລ້ວຈິງໃຈເດ້ ເພິ່ນມາຕົວະກໍບໍ່ຢາກປານໃດ. ອໍ ຄັນຕົວະເອົາເງິນຊື່ໆ ອັນຕົວະຢາກໄດ້ເຮົາ ໂຕເຮົາຊື່ນີ້ບໍ່ເອົາເນາະ. ໂດຍ. ອໍ ແບບວ່າອັນ ຄັນຄຸຍຖືກນີ້ພ້ອມແຕ່ງໄປຢູ່ ຫຼືວ່າໃຫ້ເພິ່ນມາຢູ່ນຳນີ້? ຈັກຊິວ່າແນວໃດ ແບບວ່າຄຸຍຖືກຄໍກັນແລ້ວນະ ລົງເອີຍນະ. ຄັນເຂົາເວົ້າເຂົ້າໃຈກັນແລ້ວກໍເພິ່ນໃຫ້ໄປຢູ່ນຳ ຄັນວ່າເພິ່ນດີນຳກໍໄປ ຖ້າວ່າຢ້ານວ່າລົມກັນມັນບໍ່ເຂົ້າບໍ່ອອກອີ່ຫຍັງຫັ້ນນະ. ອໍ ແບບວ່າ ເຮົາກໍຕ້ອງໄດ້ຄຸຍກັນກ່ອນໂຕນີ້. ໂດຍ ສົມມຸດວ່າລົມກັນລົງເອີຍເນາະ ສົມມຸດວ່າໄປຢູ່ໃສກໍຢູ່ເນາະ. ໂດຍ. ມາພີ້ກໍມາ ໄປພຸ້ນກໍໄປ ໄດ້ໂອ້ໄດ້ລົມ ໄດ້ຮູ້ນິໄສໃຈຄໍກັນ ແລ້ວກໍຈຶ່ງວ່າກັນໃໝ່ໂຕນີ້. ໂອ້ ກໍຍັງເວົ້າໃຫ້ບໍ່ໄດ້ ໂດຍ ໂຕນີ້ເລື່ອງໄປຢູ່ນຳ ຫຼືວ່າອັນນັ້ນ ຕ້ອງໄດ້ລົມກັນກ່ອນ ເຮົາສອງຄົນຫັ້ນນະ. ຕ້ອງຄຸຍກັນກ່ອນເນາະ. ໂດຍ. ແບບວ່າໃຫ້ຮູ້ຈັກນິໄສໃຈຄໍກັນລະອຽດກ່ອນ. ແມ່ນ. ອໍ ມີເຫດຜົນອັນນີ້ກໍພີ່ນ້ອງເອີຍ ແຕ່ວ່າຂ້ອຍຢາກຖາມເລື່ອງໜຶ່ງຢູ່ນະ. ເລື່ອງຫຍັງ? ແລະຄ່າສິນສອດເດ້ບາດນີ້ ສົມມຸດວ່າ ເລື່ອງສິນສອດ ຜົວປ້າແຕວ ແລ້ວແຕ່ແມ່ແຫຼະ. ແລ້ວແຕ່ແມ່. ເລື່ອງສິນສອດທອງໝັ້ນກະ ຖ້າເພິ່ນເອົາກະຕ້ອງລົມກັບແມ່ໂຕນີ້. ມາສ້າງວ່າແທ້ເນາະ ບາດນີ້ແລ້ວແຕ່ແມ່ພີ່ນ້ອງເອີຍ. ແມ່ເພິ່ນວ່າຢາກຕິດເປັນກິໂລ. ແມ່ຢາກຕິດເປັນກິໂລຂາຍ. ປາດ ຈະສູ້ໄດ້ບໍ່ເນາະ ໂຕໃຫຍ່ກວ່າຮອດບໍ່ບອດກໍບໍ່ຈັກນີ້. ຮະ ເຈົ້າຈັກໂລຊະ? 57 ໂລ. 57 ໂລ ປາດ ໂຕຊິໜັກຊ່ຳບໍ່ບອດແລ້ວພີ່ນ້ອງເອີຍ. ໂຕ ພີ່ນ້ອງເອີຍ ສູ້ໄຫວບໍ່ບາດນີ້ ຕິດເປັນກິໂລລະໂລເທົ່າໃດບາດນີ້? ໂລແສນປາຍ ສ່ຳຊີ້ນງົວຊີ້ນຄວາຍຫັ້ນແຫຼະ. ໂອ້ຍ ເວົ້າໄປລະບາດນີ້ລະແສນບາດ ແສນຫຼຽນ ຫຼືວ່າແສນກີບເຮົາບາດນີ້. ຈັກແສນເທົ່າໃດແຫຼະ ແມ່ເພິ່ນເວົ້າແນວນີ້. ໂອ້ຍ ປ້າແຕວກໍເວົ້າໄປເນາະ ປ້າແຕວກໍຫຼາຍ ບໍ່ແມ່ນຊີ້ນງົວຊີ້ນຄວາຍຊິມາຕິດເປັນກິໂລ. ກະສ່ຳບ້ານສ່ຳເມືອງເຮົານີ້ແຫຼ້ວ ສິນສອດທອງໝັ້ນກໍບໍ່ແພງດອກ. ສິນສອດຫຼວງຫຼາຍ. ເອົາສ່ຳບ້ານສ່ຳເມືອງເນາະ. ໂດຍ ສ່ຳບ້ານສ່ຳເມືອງ ຫັ້ນແຫຼະ ພໍໄປພໍມານີ້ແຫຼະ ບ້ານສ່ຳເມືອງເຮົາຫັ້ນແຫຼະ. ໂອ້ ລອງ ສ່ຳຮີດຄອງບ້ານເຮົາຫັ້ນແຫຼະ. ລອງເວົ້າເບິ່ງດູ ບ້ານເມືອງນີ້ເພິ່ນເອົາເທົ່າໃດແຕ່ເກົ່າ? ຄ່າດອງກໍບໍ່ຫຼາຍດອກ 50 ລ້ານ ຖອກ 30 ລ້ານ. 50 ລ້ານ ເຂົ້າ 30 ລ້ານ. ຖອກຫັ້ນນະ ເພິ່ນກໍຄາດໄວ້. ນັ້ນແຫຼະ ຈັ່ງວ່າ ຖ້າມີຄຳ 2 ບາດ ຄຳບາດໜຶ່ງ 2 ບາດກໍຄາດໄວ້ນຳແດ່. ຄັນແນວເພິ່ນຜູ້ມີ ເພິ່ນກໍເອົາກວ່າຫັ້ນ. ອໍ ເທົ່ານັ້ນ. ແຕ່ວ່າເວົ້າແຈ້ງໆຊະເນາະ ເລື່ອງຄ່າສິນສອດນີ້ ແບບວ່າເທື່ອເຮົາລົມກັນຖືກໃຈ ເທື່ອລົດກໍມີເນາະ. ໂດຍ. ອັນນີ້ກໍເວົ້າແບບວ່າຄ່າວໆເນາະ. ແມ່ນ ກໍເວົ້າ. ອໍ ໂດຍ ພີ່ນ້ອງເອີຍ ຖ້າໜຸ່ມໃດໂສດ ເບິ່ງວ່າຖືກໃຈແລ້ວເນາະ ຢາກໄດ້ເບີໂທຕິດຕໍ່ນີ້ ມີບໍ່ນີ້? ມີ. ມີພ້ອມແຈກເນາະ. ໂດຍ. ຖ້າໃຜຊິຄຸຍໄດ້ ຈັ່ງໃຫ້ຕິດຕໍ່ມາເອົານຳຂ້ອຍເນາະ. ໂດຍ ເອົານຳບ່າວບອດເລີຍ. ໂອ້ ແບບວ່າວັອດແອັບ ລາຍ ມີບໍ່? ລາຍບໍ່ໄດ້ຫຼິ້ນ ມີແຕ່ວັອດແອັບກັບ ມີແຕ່ວັອດແອັບ ອໍ ເຟສບຸກ ກັບເຟສບຸກ. ໂດຍ. ໂອເຄ ພີ່ນ້ອງເອີຍ ດຽວຖ້າໃຜສົນໃຈລະຕິດຕໍ່ມາເອົານຳບ່າວບອດ ເພາະວ່າຖ້າຊິເອົາຂຶ້ນໜ້າຟີດ ຫຼືວ່າໜ້າອັນກ້ອງເລີຍນີ້ ເພາະວ່າຊິມີຄົນທີ່ຢາກທັກມາຫຼາຍເກີນ ມັນຊິອັນ ວຸ່ນວາຍເນາະ ວຸ່ນວາຍ ບໍ່ເປັນການດີ ທັກມາຫາບ່າວບອດເລີຍ. ຖ້າໃຜຕ້ອງການ ຫຼືວ່າຈິງໃຈລະແມ່ນທັກມາຫາເພິ່ນເລີຍ ນີ້ແຫຼະ ສາວຫຍຸຍ ຊື່ກໍໄດ້ ອາຍຸ 29 ປີ ຫຼືວ່າ 20 ພີ່ນ້ອງ ພາສາໄທເນາະ. 29. 29 ປີ ກໍຖືວ່າຍັງງາມພີ່ນ້ອງເອີຍ ແບບວ່າເຄື່ອງສະຕັດຕິດງ່າຍຍັງແໜ້ນ. ອ້າວ ຂ້ອຍເບິ່ງ ຢຸດໃຊ້ງານຫຼາຍປີແລ້ວ ຢຸດໃຊ້ງານຫຼາຍປີເພິ່ນວ່າ ພີ່ນ້ອງ. ຖ້າເກີດວ່າໃຜສົນໃຈຕິດຕໍ່ມາຫາບ່າວບອດເດີພີ່ນ້ອງເນາະ ພ້ອມທີ່ຈະຄຸຍ ພ້ອມເປີດໃຈຊ່ວງນີ້ເນາະ. ໂດຍ ແບບວ່າບໍ່ມີຜູ້ບ່າວເນາະ. ແມ່ນ. ຍັງໂສດ. ແມ່ນ. ໂສດສະໜິດພີ່ນ້ອງເອີຍ ລູກຕິດຜູ້ໜຶ່ງແຖມກຳໄລໄປອີກເນາະ. ລູກຊາຍ 5 ປີ. ລູກຊາຍ 5 ປີ. ໂອ້ ຄັນບ່າວບອດບໍ່ມີເມຍນີ້ ບ່າວບອດໄດ້ກຳໄລເດ້ນີ້. ລູກຊາຍແຫຼະຢາກໄດ້ພໍ່ໃໝ່ ບອກໃຫ້ຄຸມແຕ່ໃຫ້ແມ່ໄປຫາພໍ່ໃໝ່ໃຫ້ ຊິໄປຫາຢູ່ໃສພໍ່ໃໝ່. ອໍ ຫາກໍຍາກແທ້ໆ ແມ່ຍອມ ແມ່ວ່າ. ໂດຍ ຢາກໄດ້ພໍ່ໃໝ່ ພໍ່ເກົ່ານີ້ບໍ່ເອົາວ່າ. ເຮົາບໍ່ຢາກໄດ້ພໍ່ເກົ່ານີ້ ເຮົາຢາກໄດ້ພໍ່ໃໝ່. ຢາກໄດ້ພໍ່ໃໝ່ ພໍ່ເກົ່ານີ້ບໍ່ຂໍເອົາ. ລູກກໍຈົນໄປຫາສັງກະລີວັດມາເອີ້ນເປັນພໍ່. ອໍ ສັງກະລີແມນຫັ້ນເດ້. ໂອ້ ຜົວສາວໃບນະ ພໍ່ແມນນະ ໄປເອີ້ນພໍ່ແມນ. ອໍ ກໍບໍ່ແມ່ນພໍ່ແມນລອຍມັກນະມາຊະ. ຈັກແຫຼະ ອັນນີ້ລູກຫັ້ນແຫຼະໄປຫຍອກເພິ່ນຢູ່. ບໍ່ແມ່ນຊິບໍ່ຮ້າຍບໍ່ຊະອັນນີ້? ໂອ້ຍ ຮ້າຍຫຍັງ ບໍ່ໄດ້ລົມກັນເນາະ ຂອງອັນມີແຕ່ລູກຊາຍແຫຼະໄປຫຍອກເພິ່ນ. ຫຍອກຊື່ໆ ບັດນີ້ ເດັກນ້ອຍເນາະ ຕາມພາສາເດັກນ້ອຍ. ຍາມຍາພໍ່ຢູ່ສະຫວັນ ລູກເພິ່ນມັກໄປອັນ ຫາຍາພໍ່ຢູ່ວັດຫັ້ນ ໄປຫຼິ້ນ ບາງເທື່ອກໍໄປຫຼິ້ນຫັ້ນ ໄປໃຫ້ເພິ່ນຕັດຜົມໃຫ້ ຕອນຍັງນ້ອຍກໍແລ່ນ ເພິ່ນກໍເອົາຂຶ້ນໄປບ້ານນຳ. ໂດຍ ໂດຍ ຂ້ອຍຂໍອະນຸຍາດຖາມເລື່ອງເກົ່າອັນນີ້ເດີ ໂດຍ ຈັກເລັກຈັກນ້ອຍ ໂດຍ ຖ້າສະດວກກໍຕອບ ບໍ່ສະດວກກໍຄືວ່າບໍ່ຕອບ ເອົາຕາມສະບາຍໃຈເດີ. ໂດຍ ແບບວ່າເປັນຫຍັງຈັ່ງເລີກກັນກັບຜົວເກົ່າ? ເລື່ອງແບບວ່າມັນກໍມີແຕ່ຜິດຂອງຕ້ອງຖຽງກັນເນາະ ແບບເຮົາພັດເປັນຜູ້ຢາກໄດ້ ຜົວພັດເປັນຜູ້ບໍ່ຢາກໄດ້ນະ ຫາມາພັດຄືແບບກັບແບບບໍ່ໄດ້ຫາເຂົ້າມາ ແບບບໍ່ຄິດຢາກໄດ້ຫຍັງນຳໝູ່ ມີແຕ່ແບບຄືມີຫຍັງກໍຢາກເອົາໄປຂາຍ ຄືໂທລະສັບຊື້ໃຫ້ກໍເອົາໄປຈຳ ໄປຈຳເປັນ 10 ເທື່ອ 20 ເທື່ອ ທ່ຽວແຕ່ໄປໄຖ່ເອົານີ້. ສະແດງວ່າເພິ່ນຫຼິ້ນຢາບໍ່ນີ້? ໂດຍ ຫຼິ້ນຢາ ຫຼິ້ນເຊີ ຫຼິ້ນເກມພະນັນຫັ້ນເດ. ໂອ້ ລົດຈັກຂີ່ ລົດຈັກຂີ່ກໍເອົາໄປຂາຍ ຄຳຊື້ໃຫ້ໃຊ້ ຊ່ວງທີ່ວ່າມີເງິນເນາະ ໂຮມເງິນຫຼິ້ນຫວຍຢູ່ກັບອັນບ່ອນເຮັດວຽກ ຈັບເງິນຫວຍອອກມາຊື້ຄຳໃຫ້ຜົວໃສ່ບາດໜຶ່ງ ແຕ່ກີ້ມັນກໍບໍ່ໄດ້ແພງເນາະ 5-6 ລ້ານໜຶ່ງບາດໜຶ່ງ. ແມ່ນ. ຊື້ໃຫ້ຜົວໃສ່ກໍເອົາໄປຈຳ ບັດໄປຊື້ໃຫ້ອີກ 2 ສະຫຼຶງ ກໍເອົາໄປຂາຍເລີຍ. ຊ່ວງທີ່ຂ້ອຍຖືພາບັດນີ້ ຂ້ອຍໄປກວດ ລູກມັນບໍ່ສະບາຍໃນທ້ອງ ມັນບໍ່ຕີງບໍ່ຫຍັງ ປົດແຫວນໃນມືຫາຫູນ ບໍ່ຢາກຂາຍ ໃຫ້ຜົວເອົາໄປຈຳ ເອົາໄປຈຳເດີເຮີ້ຍ ວ່າຈັກພັນໜຶ່ງ ຢາກໄປກວດ ກໍເອົາໄປແຕ່ 9 ໂມງຈົນ 5 ໂມງແລງຍັງບໍ່ເຫັນຜົວມາ. ເອົາໄປແລກຢາຊະເນາະ. ບັດນີ້ຊ້ຳບໍ່ໜຳ ເຮົາໄປຫາຜົວຢູ່ເຮືອນປູ່ເຮືອນຍ່າ ປູ່ຍ່າວ່າເວົ້າໃຫ້ ເອົາເຮັດຫຍັງຄັນບໍ່ພ້ອມ ຄືບໍ່ຫັກຍອດແປ້ງນົວລະຈ້ຳເກືອລະກະກິນລະມັນອອກໂລດວ່າ. ເອົ້າ ຊິອອກແນວໃດ ລູກເຮົາເນາະ ພໍ່ມັນກະມີ ສົມມຸດຫັ້ນນະ ປູ່ຍ່າພຽງແຕ່ເວົ້າແນວນີ້ໃຫ້ເຮົາ ເຮົາກໍຄິດເສຍໃຈຢູ່ນະ ຫຼາຍເລື່ອງ ກໍເລີຍເຮັດໃຫ້ເລີກລາຕໍ່ກັນ. ແລ້ວກະມັນກະຄິດມາຖົມໆໆມາເລື່ອງອັນເກົ່າມາ ແລ້ວກະເລື່ອງໂຕໃໝ່ນີ້ ກະເບື່ອ ແລ້ວກະເລີຍຕັດສິນໃຈປະຊະ ວ່າມັນຢູ່ນຳກັນບໍ່ໄດ້ດອກ. ອໍ ເຮົາໄປກັນບໍ່ໄດ້ຊະເນາະ. ແມ່ນ ໃນເມື່ອຢູ່ກໍມອງບໍ່ເຫັນອະນາຄົດ. ໂດຍ. ບໍ່ແມ່ນຊິເຮັດຊິສ້າງໄດ້ລູກເອີຍ. ບໍ່ໄດ້ເຮັດຫຍັງ ນອນຕາເວັນເພັງກໍບໍ່ລຸກ. ນອນຮອດຍາມໄປການນະ ມັນຈັ່ງລຸກໄປການ. ໂດຍ ໂດຍ. ມາແລ້ວກໍນອນ. ພໍ ພໍ ບໍ່ເວົ້າກໍຢ່າຊະ ຂ້ອຍພໍຊິເຂົ້າໃຈແລ້ວລະ. ໂດຍ ມັນແບບ ມີແຕ່ວ່າເອົາປັດຈຸບັນເຮົາດີກວ່າບາດນີ້ ເພາະວ່າຂ້ອຍກໍພໍຊິຮູ້ເຫດຜົນຈັກໜ້ອຍແລ້ວຊະເນາະ. ແມ່ນ. ບັດນີ້ຂ້າຕີເຮົາອີກໄດ໋ ລູກກໍຈົນເຫັນແບບ ໂອ້ຍ. ອັນນັ້ນແຫຼະ ລູກຜູ້ຊາຍຜູ້ນ້ອຍມັນຈັ່ງວ່າບໍ່ເອົາ. ມັນຈື່ເລີຍ ບໍ່ເອົາ ແບບວ່າຕີ ມັນເລີຍຕີກັນ ຕີກັນ. ຄັນຖາມວ່າເຈົ້າບໍ່ເອົາບໍ່ພໍ່ຄົນເກົ່າ ບໍ່ ເຮົາບໍ່ຢາກເອົາ ເປັນຫຍັງ ເຈົ້າຈຳບໍ່ໄດ້ບໍ່? ເຄີຍຕີຮອດເມຍບໍ່ລາວນະ? ໂດຍ ຕີບີບຄໍເຮົາຈົນແຂນເຮົາຂຽວໄດ້ ຕີເຮົາ ຕີໄດ ບີບຄໍເຮົາ ແລ້ວກະບີບແຂນເຮົາຈົນແຂນເຮົາຂຽວ. ຮ້າຍແທ້ເນາະ. ຕີກັນ ລູກກໍຈົນຕິດຕາເລີຍແບບ ຮັກຜູ້ນີ້ໃຫ້ເກັ່ງຊື່ໄດ໋. ເຈົ້າເກັ່ງບໍ່? ເຮົາສູ້ແລ້ວ ຊິມີຜູ້ຮັບໄດ້ບໍ່ບາດນີ້ ເກັ່ງຢ້ານຕີ. ແຕ່ວ່າເນາະ ຄັນແມ່ນຜົວດີກັບເຮົາ ກັບເຮົາກໍເປັນຄົນທີ່ບໍ່ແມ່ນຊິມັກເວົ້າຢູ່ແລ້ວ ດີກັບເຮົາ ເຮົາກໍດີນຳ. ອັນນີ້ລູກຜົວມັນກໍໂພດ ລົ້ນບ່າເຫຼືອແຮງ. ເຮົານີ້ໄປນອນຍາມນຳຢູ່ໂຮງງານ ຄືມີອັນຜູ້ຊາຍເນາະ ເຮັດວຽກຢູ່ໂຮງງານນະ ຊິມີອັນປ່ຽນມື້ກັນຍາມນອນ ຍາມກາງຄືນ ຍ້ອນຍາມຂາຍນ້ຳນີ້ນະ. ໂດຍ ໂດຍ. ເດິກທ່ຽງຄືນນະ ຜົວນະລັກອອກໄປ ຊິຍາມກໍເປັນຄູ່ເນາະ ຜູ້ຊາຍນະ ແຕ່ເຮົານະໄປຍໍອັນນອນຍາມເປັນໝູ່ຜົວ ກໍນອນຕ່າງຫາກ. ເດິກທ່ຽງຄືນນະ 12 ໂມງ ລັກອອກໄປ ມື້ແຈ້ງມາພັດບໍ່ເຫັນຜົວ ພັດເຫັນແຕ່ຜູ້ນອນຄູ່ກັບເພິ່ນນະ. ທຳງານຢູ່ໃສ? ໂຮງງານນ້ຳໂລມາຄຳ. ຢູ່ລາວເຮົານີ້? ໂດຍ. ເງິນຍາມເຂົາກໍເອົາໄປ 2-3 ແສນ ມາແລ້ວກໍເປັນໜີ້ເຂົາອີກແລ້ວ. ບາງຄົນເມຍນອນຢູ່ໂຮງງານຜູ້ດຽວ. ບາງເທື່ອນະ ວຽກບໍ່ໄດ້ໄປເຮັດ ບາດນີ້ປະແຕ່ໃຫ້ເມຍນີ້ໄປ ໄປສູບເມຍຕອນເຊົ້າ ເຮົາໂອ ບາດນີ້ມີໂອທີ ເຮັດວຽກແຕ່ເຊົ້າຈົນ 8 ໂມງ 9 ໂມງກາງຄືນ ຜົວບໍ່ມາຮັບເອົາເຮົາ ໃຫ້ເຮົານັ່ງຖ້າໃນປ້ອມຍາມ 10 ໂມງ 11 ໂມງຍັງບໍ່ເຫັນມາຮັບ. ເວົ້າງ່າຍໆຊະ ຜົວນະ ຖິ້ມເຮົານອນໃນໂຮງງານອີກໄດ໋ອ້າຍ. ເຮົາຄິດມາຫຼາຍໆເລື່ອງເລີຍ ເຮົາກໍເບື່ອ. ໂອ້ ມັນນັ້ນແຫຼະ ແມ່ຈັ່ງວ່າ ກໍຖາມວ່າຮັກບໍ່ ກໍຮັກຢູ່ ຮັກຜົວ ບໍ່ໄດ້ຢາກຖິ້ມ ບໍ່ໄດ້ຢາກປະດອກ ມັນເກີນໂພດ ຖິ້ມເຮົານອນຕັ້ງເທົ່າໃດເທື່ອ. ແຕ່ຢ່າເທົ່າຄູ່ມື້ນີ້ເນາະ. ຢ່າແລ້ວກໍ ຢ່າສະໜິດ ຍັງບໍ່ໄດ້ຄິດຮອດເຂົາບໍ່? ບໍ່ ເຮົາບໍ່ຄິດເລີຍ. ໄປເຫັນກັນຢູ່ໂຮງງານ ເຮັດວຽກບ່ອນດຽວກັນເດ້ ປູ່ຍ່າກໍເຮັດບ່ອນດຽວກັນຫັ້ນແຫຼະ ແຕ່ວ່າເຮົາບໍ່ໄດ້ສົນໃດ ໂດຍ ເຮົາບໍ່ໄດ້ແນມ ເພາະວ່າເຮັດວຽກຄົນລະຕຶກເດ້ ແບບພະແນກໃຜມັນ ເຮົາບໍ່ໄດ້ສົນ. ຄືຕັດໃຈຢ່າງເດັດຂາດແລ້ວເນາະ. ຖ້າມີຜູ້ໃໝ່ນີ້ ບາດນີ້ພ້ອມທີ່ຈະເປີດໃຈຮຽບຮ້ອຍ. ແມ່ນ. ຂໍພຽງແຕ່ລົມຮັກແພງກັນແລ້ວແມ່ນຍິນດີແຕ່ງງານເນາະ. ດີນຳຫັ້ນນະ. ໂອ້ ດີກັບຄອບຄົວເຮົາ ແລະ ຮັກລູກຮັກເຕົ້າເຮົາ. ກິນເຂົ້າຂອງກິນໃນໃດແຊບໆ ມັນກິນຈົນເບິດ. ເພິ່ນກໍບໍ່ໄດ້ກິນ ບໍ່ໄດ້ຄິດ ຢາກບໍ່ໄດ້ກິນ. ໂດຍ ພໍເຂົ້າໃຈແລ້ວ ພີ່ນ້ອງເອີຍ ມັນລົ້ນບາເຫຼືອແຮງ ໂພດຫັ້ນນະ. ພໍແບບວ່າພໍກັນທີແລ້ວເນາະ ມີແຕ່ວ່າບາດນີ້ເອົາປັດຈຸບັນຫາພໍ່ໃໝ່ໃຫ້ລູກເນາະ. ລູກຊື່ຫຍັງໃດລູກ? ຕາວັນ. ລູກຊື່ວ່າຕາວັນ. ໂດຍ. ໂອ້ ແຕ່ທາງເຮືອນມັກເອີ້ນຂີ້ໂຕຍ ແຕ່ລູກຊື່ຕາວັນ. ເອົາ ພີ່ນ້ອງເອີຍ FC ທຸກທ່ານເນາະ ຖ້າເກີດວ່າທ່ານໃດສົນໃຈໂສດສະໜິດ ກະຢາກພ້ອມທີ່ຈະເປັນພໍ່ນ້ອງຕາວັນ ກະບ່າວບອດຍິນດີເປັນສະພານບຸນໃຫ້ຂໍ້ນີ້ກໍໄດ້ພີ່ນ້ອງເອີຍ ເພາະວ່າອີ່ຫຍັງເຮົາກະບໍ່ໄດ້ແມ່ນສາຍເປີດໃຈດອກພີ່ນ້ອງເອີຍ ແຕ່ວ່າເພິ່ນເປັນລູກສາວປ້າແຕວ ແລ້ວກໍຢູ່ນີ້ ເພາະວ່າເຮົາເຫັນເພິ່ນປະຈຳຫັ້ນນະ ກໍເລີຍວ່າເພິ່ນຢາກຫາຜູ້ບ່າວ ເວົ້າງ່າຍໆ ຖ້າບໍ່ເຖິງຂັ້ນຫາຜົວກັນເນາະ. ໂດຍ. ພໍໄດ້ຄຸຍບໍ່ເຫງົາຫັ້ນນະ ເພາະວ່າຕອນນີ້ເພິ່ນກໍຍັງເຫງົາຂາດຄູ່ຄອງຢູ່ພີ່ນ້ອງເອີຍ. ຈັ່ງໃດກະ ຖ້າເກີດວ່າທ່ານໃດສົນໃຈ ຍິນດີຕິດຕໍ່ຫາບ່າວບອດເຂົ້າມາເດີພີ່ນ້ອງ. ບ່າວບອດກະຊິເອົາຂໍ້ມູນການຕິດຕໍ່ຂອງນ້ອງເພິ່ນໃຫ້ ຊື່ວ່ານ້ອງຍຸຍພີ່ນ້ອງ ອາຍຸ 29 ປີ. ໂອເຄພີ່ນ້ອງ ຄລິບນີ້ກໍໄດ້ຊິຈົບຄລິບຊ່ຳນີ້ແຫຼະ. ສະຫຼຸບໄດ້ກໍຄືໂສດສະໜິດເນາະ. ໂດຍ. ພ້ອມທີ່ຈະຄຸຍ. ໂດຍ. ອາຍຸ 29. ບໍ່ ອາຍຸອັນຮັບໄດ້ຫັ້ນນະ. ອາຍຸ 50 ລົງມາ. 50 ລົງມາ ຫຼື 30 ຂຶ້ນເມືອ. 30 ຂຶ້ນເມືອຮອດ 50 ເນາະ. ໂດຍ. ໂອເຄພີ່ນ້ອງເອີຍ ຖ້າເກີດວ່າທ່ານໃດອາຍຸຍັງ 29 ປີນີ້ກໍອະນຸໂລມໄດ້ຢູ່ພີ່ນ້ອງເອີຍ ຄຸຍໄດ້ເນາະ. ບໍ່ເຖິງຂັ້ນ 30 ກໍ 29 ນີ້ກໍຍັງອະນຸໂລມໃຫ້ຄຸຍໄດ້ພີ່ນ້ອງເອີຍ. ຖ້າເກີດວ່າ 50 ຫາ 60 ຂຶ້ນໄປລະ ຂໍຍອມກ່ອນພີ່ນ້ອງເອີຍເນາະ. ພີ່ນ້ອງເອີຍ ກໍຄືໄດ້ພູດຄຸຍກັບນ້ອງເພິ່ນແລ້ວ ກະໄດ້ຮູ້ແລ້ວວ່າເພິ່ນກະໂສດພີ່ນ້ອງເອີຍ. ກໍຄືເຫດຜົນທີ່ປະຮ້າງຜົວກະຄືຜົວບໍ່ດີເນາະ. ໂດຍ. ໂດຍ ເອົາ ຂອບໃຈເດີນ້ອງຍຸຍເດີ. ເອົາ ໂດຍ ສະບາຍດີ ຂອບໃຈ. ແລ້ວເຮົາຊິເອົາຂໍ້ມູນຕິດຕໍ່ຢູ່ຫຼັງໄມພີ່ນ້ອງເອີຍ ໃຫ້ໄວ້ໃຫ້ FC ເພິ່ນເບິ່ງ. ມາຖາມເບິ່ງປ້າແຕວກ່ອນບາດນີ້. ປ້າແຕວ ສົມມຸດວ່າມີຜູ້ບ່າວນອກໃນຕ່າງປະເທດແບບນີ້ ສົມມຸດເພິ່ນຫຼົງລັກລູກສາວເຈົ້າຢ່າງເຂົ້າຈັງໆນີ້ ເພິ່ນຈະມາຂໍໄປຢູ່ຕ່າງປະເທດນຳ ຊິເຮັດຈັ່ງໃດນີ້ປ້າແຕວ? ປ້າໃຫ້ໄປ ຄະແນນຜິດຕາມຮີດຕາມຄອງ. ຄະແນນຖືກຕາມຮີດຕາມຄອງບ້ານເມືອງ. ໂດຍ ໂດຍ ຖືກຕາມຮີດຕາມຄອງ ຮີດ 12 ຄອງ 14 ປະເພນີຄົນລາວເຮົາມັນແນວນີ້. ເຖິງຈະບໍ່ແມ່ນຫຼວງຫຼາຍໃຜມາກະຢ່າ ຊ່ຳບ້ານຊ່ຳເມືອງ ກໍປ້າກໍໃຫ້ໄປ ຄະແນນຂໍພຽງແຕ່ວ່າຮັກແພງ. ແລ້ວກະແມ່ກໍເຖົ້າແລ້ວ ບໍ່ມີຜູ້ໃດເບິ່ງແຍງລູກຕໍ່ໄປເດ້. ໂອ້ ລະຂໍພຽງແຕ່ຮັກລູກສາວເຈົ້າເນາະ. ໂດຍ ຂໍພຽງແຕ່ຮັກແຕ່ແພງ ແລ້ວກະພໍ່ແມ່ກໍຢາກເພິ່ງພາອາໄສແດ່ ບໍ່ວ່າດອກຫຼວງຫຼາຍຈັກເລັກຈັກນ້ອຍ ເພາະວ່າພໍ່ແມ່ກໍເຖົ້າແລ້ວ ຢາກໃຫ້ລູກລ້ຽງ. ໂດຍ ຄັນສົມມຸດວ່າມາພູດຄຸຍຢາກຕົວະຫວັງພັນລູກສາວເຮົາຊື່ໆນີ້ ເຮົາກໍບໍ່ ບໍ່ໄດ້ ກໍບໍ່ໃຫ້ໄປໄດ໋. ບໍ່ໃຫ້ເຮັດແບບນັ້ນເນາະ. ໂດຍ ໂດຍ. ສົມມຸດວ່າຄຸຍກັນດ້າມທິດສອງສາມມື້ນີ້ ໂທໃຫ້ໄປຫາ ເຮົາກໍບໍ່ໄປທັງມວນເລີຍເນາະ. ບໍ່ໄປແລ້ວ ບໍ່ໄປ. ຄັນມາຫຼິ້ນຢູ່ເຮືອນຢູ່ຊານແບບນີ້ ໂດຍ ຍິນດີບໍ່? ຫຼືວ່າຈັ່ງໃດ ຍິນດີໃຫ້ມາຫຼິ້ນນຳບໍ່? ມາ ສົມມຸດ ມາ ສົມມຸດວ່າເພິ່ນຢູ່ເມືອງໄທບໍ່ ຫຼືວ່າຢູ່ເມືອງນອກເນາະ ເພິ່ນຢາກຄຸຍຢາກຫຍັງ ຢາກເບິ່ງສະພາບຄອບຄົວເຮົາຕົວຈິງ ເຮົາທຸກແທ້ບໍ່ ແນວນັ້ນແນວນີ້ ຄັນແນວເພິ່ນວ່າ ເອີ ຮັບໄດ້ ຢາກມາເບິ່ງ ມັນກະມີແນວຄວາມເວົ້າຄວາມວ່າດອກລູກ. ໂດຍ ຢາກມາເບິ່ງວ່າໜ້າຕາເນາະ ຢາກມາເບິ່ງຕົວຈິງ ເວົ້າງ່າຍໆ ຫຼາຍເດືອນຫຼາຍຫຍັງມາ ເພິ່ນວ່າ ເອີຍ ດຽວນີ້ຂ້ອຍຢາກເມືອ ຂ້ອຍຢາກໄປເຫັນຕົວຈິງ ແລ້ວກໍມາໂລດ ປ້າກໍບໍ່ວ່າແນວໃດ. ຫາກແຕ່ວ່າຄອບຄົວປ້າບໍ່ໄດ້ລ່ຳໄດ້ລວຍ ຄອບຄົວປ້າທຸກຍາກ ທຸກ ໂດຍ ຊິວ່າທຸກອີ່ຫຼີກໍບໍ່ວ່າ ກໍພໍວ່າມີບ່ອນຢູ່ບ່ອນເຊົາເລັກໆນ້ອຍ ໆ. ໂດຍ ເອົ້າ ພີ່ນ້ອງ FC ທຸກທ່ານເລີຍ ກໍໂອເຄເນາະ ຄລິບນີ້ກໍຈະແຈ້ງແລ້ວ. ໂດຍ ກໍຄືບ່າວບອດສະຫຼຸບໃຫ້ເລີຍວ່າຕົວຈິງ ບ່າວບອດຊິສະຫຼຸບໃຫ້ ໜ້າຕາງາມ ສວຍ ແລະກໍແໜ້ນ ເຄື່ອງສະຕາດຕິດງ່າຍ ວ່າແຕ່ ອ້າວ ພີ່ນ້ອງເອີຍ ໂອເຄເນາະ ຖ້າເກີດວ່າຜິດພາດປະການໃດບໍ່ມ່ວນໂນນຫູ ທາງບ່າວບອດກະກາບຂໍໂທດຂໍອະໄພທາງ FC ຫຼາຍໆເດີ ພີ່ນ້ອງທີ່ເຂົ້າມາເບິ່ງມາຊົມເບິດສູ່ຄົນນັ້ນລະ ພີ່ນ້ອງເອີຍ. ຈັ່ງໃດກໍຂໍໃຫ້ທຸກທ່ານຢູ່ດີມີແຮງ ສຸກກາຍສະບາຍໃຈເດີ. ສຳລັບຄລິບນີ້ເນາະ ບ່າວບອດກໍຊິໄດ້ຂໍຈົບຄລິບລົງແລ້ວ ພີ່ນ້ອງເອີຍ. ຢູ່ດີມີແຮງຫັ້ນລະເນາະ. ຈັ່ງໃດກໍບາຍບາຍ ຄລິບໜ້າພົບພໍ້ກັນເນາະ.